ສະບາຍດີທ່ານຜູ້ຊົມ, ຂ້າພະເຈົ້າສົມປອງ ສຸດທາປັນຍາ. ມື້ນີ້ເນາະ ຊິພາທ່ານຜູ້ຊົມມາຮູ້ຈັກກັບເກມທີ່ມີຊື່ວ່າ ໃຜມີ, ເຊິ່ງວ່າກິດຈະກຳນີ້ກໍສອນໃຫ້ຮູ້ວ່າ ໃຫ້ທຸກຄົນເນາະ ມີຜິບໄວ ແລະກໍມີທັກສະໃນການຟັງ ແລະກໍມີຄວາມມ່ວນຊື່ນໃນເກມເນາະ. ສຳລັບເກມນີ້ໃຊ້ເວລາຫຼິ້ນປະມານ 2 ຫາ 3 ນາທີ. ສຳລັບຜູ້ຫຼິ້ນແມ່ນເຮົາຫຼິ້ນໄດ້ທຸກຄົນເລີຍທີ່ວ່າເຂົ້າຮ່ວມເວີກຊັອບຂອງພວກເຮົາ ຫຼືວ່າການຝຶກອົບຮົມ ຫຼືວ່າກິດຈະກຳຕ່າງໆ. ອຸປະກອນບໍ່ມີຫຍັງຫຼາຍເນາະ, ບໍ່ມີຫຍັງເລີຍ. ເຊິ່ງວ່າກະຕິກາໃນການຫຼິ້ນເນາະ ກໍມີພຽງແຄ່ວ່າ ຜູ້ທີ່ນຳພາກິດຈະກຳນີ້ເນາະ ມີແຕ່ຕັ້ງຄຳຖາມຂຶ້ນມາວ່າ ໃຜມີ? ສົມມຸດວ່າ ໃຜມີຜົມ? ໃຜມີມື? ໃຜມີຫູເນາະ? ຖ້າໃຜມີຫຍັງກໍໃຫ້ຕົບມືຕາມນັ້ນ, ແຕ່ຖ້າໃຜບໍ່ມີກໍບໍ່ໃຫ້ຕົບ. ໃຜມີແຂ້ວ? ໃຜມີບ່າ? ໃຜມີແຂນ? ໃຜມີຂາ? ໃຜມີຫຳ? ມີຫຳ ມີຫຳ. ໃຜມີແຫວນ? ລູກມີແຫວນບໍ່? ມີແຕ່ບໍ່ໄດ້ໃສ່. ບໍ່ໄດ້ເອົາ. ສຳລັບເຄັດລັບໃນການຫຼິ້ນກິດຈະກຳໂຕນີ້ເນາະ ກໍຄືເຮົາອາດຊິເວົ້າໃນສິ່ງທີ່ເຂົາເຈົ້າບໍ່ມີ ແລະກໍມີສະຫຼັບກັນໄປ ເພື່ອໃຫ້ເຂົາເຈົ້າສ້າງຄວາມມ່ວນຊື່ນໃນໂຕເອງເນາະ ແລະກໍຫຼິ້ນໄປຫຼາຍໆຮອບ ແລະຖ້າວ່າຢາກໃຫ້ຄົນຜູ້ທີ່ເຂົ້າຮ່ວມນຳຝຶກອົບຮົມກັບເຮົາເນາະ ມີຄວາມກະຕືລືລົ້ນ ມີຄວາມເບີກບານມ່ວນຊື່ນ ໂດຍທີ່ບໍ່ຢາກໃຊ້ເກມທີ່ເປັນເວລາ 20 ຫາ 30 ນາທີ ອີ່ຫຍັງຈັ່ງຊີ້ ພວກເຮົາກໍສາມາດໃຊ້ເກມນີ້ພຽງແຄ່ 1 ນາທີ ຫຼື 2 ນາທີ ຫຼິ້ນໄດ້ນຳ 50 ຄົນ 20 ຄົນ 30 ຄົນກໍໄດ້ເນາະ ແລ້ວໃຫ້ທຸກທ່ານເອົາໄປໃຊ້ໄດ້ເລີຍ. ຂອບໃຈ.